ກຳລັງຈັບລະດັບນ້ຳພີ່ນ້ອງບາດນີ້. ຈັບເດີ ຈັບເດີ. ຂໍໃຫ້ສຸຂະພາບແຂງແຮງ ເຮັດການອັນໃດກໍໃຫ້ລ່ຳໃຫ້ລວຍເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ. ປາໂຕ ເຮັດຫຍັງອັນນະ? ຈີ່ເອົາເລີຍບໍ່? ອັນນີ້ມາຫຍັງອັນນີ້? ເຜົາເອົາໂຕນີ້. ອັນນີ້ຊິກິນນະ ເບິ່ງ ນີ້ໃສ່ນີ້. ປາ ມີຫຍັງນີ້? ປາໂຕ ຈັກສຸກຈັກບໍ່? ສຸກຢູ່ບໍ່ອັນນີ້? ບໍ່ໄດ້ສຸກ. ຮະ? ບໍ່ໄດ້ສຸກຊ້ຳ. ໂຕນີ້ບໍ່ໄດ້ສຸກ. ໂອ້ ຢ່າເພິ່ງກິນເດີ ຢ່າເພິ່ງກິນເດີ ເບື່ອເດ້ ມັນບໍ່ທັນສຸກຊ້ຳ. ປີ້ງກ່ອນ. ປີ້ງດີໆ ນີ້ຄືໂຕນີ້ແຮມໆ ຮະ? ໂອ້ຍ ເບິ່ງນີ້ມັນຍັງຂຽວ ຊິໄປກິນແນວໃດໄດ້ ຮາກສັດອອກເຮັດໃດ. ອ້າວ ພີ່ນ້ອງ ສະຫຼັບພາບມາຕອນນີ້ເນາະ ໂຕ ມາພົບມາເຈີນຳກັນຕອນສວຍໆ ພີ່ນ້ອງເນາະ. ກະນີ້ແຫຼະ ຊ່າງເພິ່ນກະມາແລ້ວ ພີ່ນ້ອງເນາະ ຊ່າງເພິ່ນມາເຮັດຫ້ອງນ້ຳແລ້ວ ພີ່ນ້ອງເອີຍເນາະ. ເພິ່ນກະມາສອງຄົນ ເພິ່ນຊ່າງກະໄດ້ເນາະ ພີ່ນ້ອງເນາະ ກະມາແຕ່ເຊົ້າມາເຄິ່ງ. ທຳອິດ ພີ່ນ້ອງເນາະ ວ່າຊິເຮັດຢູ່ພຸ້ນແຫຼະ ພີ່ນ້ອງເນາະ ແຕ່ມັນອັນນັ້ນໂພດ ພີ່ນ້ອງເນາະ ມັນໄກ ໄກກະແມ່ນ ພີ່ນ້ອງເອີຍ ອັນນ່າ ຈະເປັນດິນຂອງຄົນອື່ນເນາະ ພີ່ນ້ອງ. ນີ້ພີ້ ພີ່ນ້ອງ ດິນຂອງອັນນ້ອງລິນດາກັນຍາເພິ່ນເນາະ ພີ່ນ້ອງ ຄ່າຫ້ອງນ້ຳມາ ກວ່າຊິເຮັດທາງພຸ້ນກໍບໍ່ໄດ້ ພີ່ນ້ອງເນາະ ເພາະວ່າຊົນບ້ານໂຕນັ້ນກໍຕິດກັນແລ້ວ ພີ່ນ້ອງເນາະ ກັບແດນ ເພາະວ່າດິນມັນ ເນື້ອທີ່ມັນບໍ່ຫຼາຍ ພີ່ນ້ອງເນາະ ກໍຈຳເປັນ ພີ່ນ້ອງເອີຍ ຈຳເປັນມາເຮັດຢູ່ທາງພີ້ ໜ້າບ້ານຈະປິ່ນໄປພຸ້ນເນາະ ພີ່ນ້ອງ ໜ້າບ້ານ ທາງບ່າວພອນເພິ່ນຈະເຮັດປິ່ນໄປພຸ້ນ. ອັນນີ້ຫ້ອງນ້ຳທາງຂ້າງ ພີ່ນ້ອງເນາະ ເຮັດຢູ່ລຸ່ມມັນຈັ່ງບໍ່ເປິເປື້ອນ ຖ້າວ່າເຮັດໃກ້ອັນນີ້ກໍບໍ່ໄດ້ ພີ່ນ້ອງເນາະ ຖ້າໃກ້ນ້ຳບາດານມັນຈະເປື້ອນອີກ ພີ່ນ້ອງເອີຍ. ພີ່ນ້ອງກໍອາດຊິເຂົ້າໃຈຊິຮູ້ຄືກັນເນາະ. ເດ້ ພີ່ນ້ອງເອີຍ ອັນນີ້ກໍເປັນສວນເນາະ ອາດຈະເປັນດິນຂອງອັນເພິ່ນພຸ້ນເນາະ ນີ້ດິນຂອງອັນອ້າຍອັນເພິ່ນ ເພາະວ່າເຮັດບໍ່ໄດ້ ພີ່ນ້ອງເນາະ ເຮັດຢູ່ຫັ້ນບໍ່ໄດ້ ມັນເປັນດິນຂອງເພິ່ນ ກໍຕ້ອງເຮັດຢູ່ໃນດິນຂອງເພິ່ນເອງ ພີ່ນ້ອງເນາະ ເຮັດຂອງເຮືອນນ້ອງລິນດາກັນຍາ ພີ່ນ້ອງເອີຍ. ມື້ນັ້ນດິນຫີນວ່າຊິເຂົ້າໄປພຸ້ນ ພີ່ນ້ອງ ຫີນ ແຕ່ວ່າມັນຄາໄມ້ໃນຫັ້ນເນາະ ເຂົ້າໄປບໍ່ໄດ້ ພີ່ນ້ອງເອີຍ ຄາໄມ້ ຕ້ອງມາຖອກຢູ່ພີ້. ເອົາ ພີ່ນ້ອງ ກະເບິ່ງຕິດຕາມກັນຕໍ່ໄປເນາະ ເພາະວ່າທາງຊ່າງເພິ່ນມາແລ້ວ. ຫ້ອງນ້ຳກະຊິປະມານອັນ 3 ແມັດເນາະ ພີ່ນ້ອງເນາະ 3 ແມັດ ຫ້ອງຖ່າຍແມັດ 20 ຫ້ອງອາບແມັດ 80 ປະມານນີ້ແຫຼະ ພີ່ນ້ອງເນາະ. ກະສ່ຳກັນກັບເຮືອນນ້ອງໃນນາເພິ່ນ ປະມານນີ້ແຫຼະ ພີ່ນ້ອງເອີຍ. ອັນນີ້ກະຄືເປັນຊ່າງໃໝ່ ພີ່ນ້ອງເນາະ ຊ່າງເພິ່ນຢູ່ໃນຈຸດສຸມ ພີ່ນ້ອງເອີຍ ເພິ່ນກະມາເຮັດວ່າຊັ້ນຊະເນາະ. ກໍເອົາຊ່າງໃໝ່ມາເຮັດ ພີ່ນ້ອງ ເພາະວ່າຊ່າງທີ່ວ່າເພິ່ນເຮັດເຮືອນເພິ່ນກໍຫຼາຍວຽກເນາະ ຢ້ານມັນບໍ່ທ່ວງບໍ່ທັນແດ່ ປະມານນີ້ ພີ່ນ້ອງເນາະ. ຊ່າງເຮັດເຮືອນກໍເຮັດເຮືອນໄປ ພີ່ນ້ອງເນາະ ຖ້າເພິ່ນຊິແລ່ນຊ້າຍແລ່ນຂວາ ມັນກໍຈະສັບສົນໜ້ອຍໜຶ່ງ ພີ່ນ້ອງເນາະ. ເວລາມັນກໍຈະຍືດໄປອີກນະ ປະມານນີ້ ພີ່ນ້ອງເອີຍ. ບ່າວນ້ອຍກໍເລີຍຕັດສິນໃຈເອົາຊ່າງໃໝ່ມາເລີຍ ພີ່ນ້ອງເນາະ. ຊ່າງເພິ່ນກໍເຮັດຫ້ອງນ້ຳຢູ່ພຸ້ນ ແລະອີກຢ່າງເພິ່ນກໍຍັງເຮັດເຮືອນ ເພິ່ນຍັງຊິມາເຮັດເຮືອນອີກຢູ່ ພີ່ນ້ອງເນາະ ກໍເລີຍບໍ່ຢາກໃຫ້ມັນຊ້າເວລາ ເຮັດໃຫ້ມັນແລ້ວພ້ອມກັນ ປະມານນີ້ ພີ່ນ້ອງເນາະ. ຄ່າຊ່າງເນາະ ພີ່ນ້ອງ ກໍໄດ້ແລ້ວ ພີ່ນ້ອງ ກໍຢູ່ກັບທາງເອື້ອຍລິຊາເພິ່ນ ພີ່ນ້ອງເນາະ. ເອື້ອຍລິຊາເພິ່ນກໍມີປັດໄຈເຂົ້າມາຢູ່ 300 ພີ່ນ້ອງເນາະ 300 ໂດລາ ກໍເປັນຄ່າຊ່າງ ພີ່ນ້ອງເນາະ. ສິ່ງທີ່ມັນຂາດມັນເຫຼືອ ພີ່ນ້ອງເນາະ ບ່າວນ້ອຍກໍຊິຊື້ເສີມອີກ ເງິນທີ່ກ່ອນໆກໍຍັງເຫຼືອຢູ່ ພີ່ນ້ອງເນາະ. ບ່າວນ້ອຍກໍຊິຊື້ທະຍອຍມາຈົນຄົບພຸ້ນແຫຼະເນາະ. ຖ້າມັນບໍ່ຄົບກໍຈັ່ງວ່າກັນໃໝ່ອີກເທື່ອໜຶ່ງ ພີ່ນ້ອງເນາະ. ມີສ່ຳໃດກໍຊື້ສ່ຳນັ້ນ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນເດີ ທາງເອື້ອຍລິຊາເພິ່ນເນາະ ພີ່ນ້ອງເນາະ. ເພິ່ນກໍມີປັດໄຈເຂົ້າມາອີກແລ້ວ ພີ່ນ້ອງ ຄ່າຊ່າງເນາະ. ໂອເຄເນາະ ພີ່ນ້ອງເນາະ ດຽວກໍໄປຮັບໄປຊົມເບິ່ງບັນຍາກາດນຳກັນເລີຍ ພີ່ນ້ອງເນາະ. ນີ້ພີ່ນ້ອງເນາະ ແດນ ໂອ້ ບໍ່ແມ່ນພີ້ ແດນຢູ່ພີ້ ຫຼັກແດນເຊິ່ງສວນໄປເລີຍເນາະພີ່ນ້ອງ ເຊິ່ງອັນຫຼັງຄາ ອັນຫຼັງຄານ້ຳບາດານເລີຍເນາະ ປະມານນີ້ແຫຼະພີ່ນ້ອງເອີຍ. 3 ແມັດພີ່ນ້ອງເນາະ 3 ແມັດ ເຮັດຢູ່ບ່ອນນີ້ພີ່ນ້ອງເນາະ. ອາດຊິປິ່ນໜ້າໄປພຸ້ນເດີພີ່ນ້ອງເດີ ປິ່ນໜ້າໄປພຸ້ນເນາະ ເພາະວ່າມັນງາມທາງຂ້າງ. ຊ່າງເພິ່ນກໍແນະນຳໃຫ້ປິ່ນໜ້າໄປພຸ້ນ ເພິ່ນວ່າບໍ່ໃຫ້ປິ່ນໜ້າອອກນອກທາງເນາະ. ຕ້ອງປິ່ນໜ້າໄປພີ້ພີ່ນ້ອງເອີຍ ປິ່ນໜ້າໄປພີ້. ອັນນີ້ມາເຄິ່ງພີ່ນ້ອງເນາະ. ເອົາເບິ່ງ ຕາມສູດພີ່ນ້ອງເນາະ ສູດຂອງໃຜລາວພີ່ນ້ອງ ເຮັດຫ້ອງນ້ຳກໍບໍ່ຢາກຄືກັນພີ່ນ້ອງເນາະ ມັນຕ້ອງເບິ່ງໄປຕາມສະຖານະການພີ່ນ້ອງເນາະ ສະຖານະການມັນໄປແບບໃດ ເຮົາກໍເຮັດໄປແບບນັ້ນເນາະ ເພາະວ່າດິນມັນກະຫ້ອມແດ່ປະມານນີ້ພີ່ນ້ອງເອີຍ ຖ້າວ່າດິນເພິ່ນອອກກຳລັງກວ້າງໆແບບນີ້ ໂອ້ ແຮງຄັກເລີຍພີ່ນ້ອງເອີຍ ປຸກໄປເຮັດຢູ່ພຸ້ນເລີຍເນາະ ແຕ່ວ່າບໍ່ແມ່ນພີ່ນ້ອງ ເປັນດິນຂອງອ້າຍເຮືອນຫຼັງນີ້ເນາະ ອ້າຍທີ່ເພິ່ນຂາຍດິນ ແຕ່ວ່າເພິ່ນບໍ່ໄດ້ຂາຍໂຕນີ້ ເພິ່ນປະໄວ້ໃຫ້ລູກໃຫ້ຫຼານເພິ່ນເນາະ ປະມານນີ້ແຫຼະພີ່ນ້ອງເອີຍ ເອົາເນາະພີ່ນ້ອງ ກ່ອນເບິ່ງຫ້ອງນ້ຳ ຈັກໜ້ອຍກໍລົງມາເບິ່ງໃໝ່ພີ່ນ້ອງ ຂຶ້ນໄປເບິ່ງທາງນ້ອງໆເພິ່ນກ່ອນເນາະ ວ່າເພິ່ນເຮັດກິນຫຍັງມື້ນີ້ພີ່ນ້ອງເອີຍເນາະ ມື້ອື່ນກໍຍໍເຮືອນແລ້ວພີ່ນ້ອງເອີຍເນາະ ມື້ອື່ນຍໍເຮືອນພີ່ນ້ອງເອີຍ ຂຶ້ນມາເທິງກ່ອນພີ່ນ້ອງ ສະບາຍດີທາງປ້າເພິ່ນເດີ ຫ້ວຍ ມື້ອື່ນນີ້ຍໍເຮືອນໄດ້ແມ່ນບໍ່? ໂດຍ ບອກຄົນເບິດແລ້ວບໍ່ ຫຼືຍັງ? ຕອນແລງບໍ່? ຕອນແລງ ໂອເຄ ເຮັດຫຍັງກິນຫັ້ນນະ? ອັນນັ້ນໄກ່ໝາຄົບ ໝາຄົບ ໂດຍ ປ້າໂຕ ຄືບໍ່ບອກໄກ່ຄົບໝານີ້ຈັກບາດ ມີແຕ່ໝາຄົບໄກ່ເນາະ ເອົ້າ ແມ່ນຫຍັງຫັ້ນນະ? ໂອ້ ສະບາຍດີ ເປັນໃດຄືນັ່ງຈະໂລຈະເລຢູ່ບາດນີ້? ໂອ້ ຕາຍ ບໍ່ໄດ້ເປັນຫຍັງບໍ່? ເອົ້າ ໃສ່ມັນບໍ່ນະ? ຮະ? ມັນກິນໄປເບິດເຄິ່ງໜຶ່ງແລ້ວບໍ່? ຫຼືວ່າແນວໃດ? ຄືຂາຫັກເນາະ ມັນຄົບ ໄມ້ປີ້ງຄືເປັນແນວໃດນະ ມັນຫັກບໍ່? ຜ່າເອົາໃໝ່ ໄມ້ປີ້ງ ແຕກ ມັນແຕກ ຄືຊິຫັກ ຍ້ອນເບິ່ງ ຍັງຕົງຍັງບໍ່ໄດ້ມາໄດ້ເນາະ ດຸບເດີງດຸບເດີງພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ລົງໄປເບິ່ງຫ້ອງນ້ຳຕໍ່ເນາະ ຕອນນີ້ຄົວໄກ່ ໄກ່ໂຕນະໝາຄົບເນາະ ມາຄົບກັນ ຫ້ອງລະ 3 ແມັດ 50 ແມ່ນບໍ່? ຫ້ອງໜຶ່ງລະ 3 ແມັດ 50 ຈັ່ງວ່າເຈັດເນາະ ອັນນີ້ເທົ່າໃດ 3 ແມັດເທົ່າໃດ? 3 ແມັດ 50 3 ແມັດ 50 ໝໍນີ້ບັດ 3 ແມັດ 60 ແປດ ໄດ້ ພໍ ເກີນ ໄດ້ແບບນີ້ ຕົ້ນ ໂອ້ ກໍໃຊ່ ຊົດເຊີຍໄປທາງນັ້ນບໍ່? ຮະ? ຢ້ານໄປເຊີຍໄປທາງນັ້ນບໍ່? ຖືກແລ້ວນີ້ 3 ແມັດ 55 ຢູ່ກາງໆ ອັນນີ້ກໍມາໄລ່ແລ້ວ 3 ແມັດ 55 ຢູ່ກາງ ຜູ້ທີ່ 7 ແມັດ ຖືກເນາະ ຖືກແລ້ວ ຖືກ 7 ແມັດ ເອົາແທກຂ້າງຂ້າງມັນເກີນ ຖືກແລ້ວ ຖືກແລ້ວ ຖືກແລ້ວ. ຟັງເບິ່ງເພິ່ນຕັ້ງກ່ອນ ເພິ່ນຊິຍ້າຍໄປແບບໃດເນາະ? ຖືກແລ້ວ ຖືກແລ້ວ ໃຈກາງນີ້ ແທກໄມ້ໃຈກາງເຂົາ 3 ແມັດ 40 ໄປໃຈກາງດູ ບໍ່ ເຂົາບອກນະ ແຜ່ນເສົານະ ຊິຂຸດລົງກໍໄດ້ ຂຸດລົງໃຫ້ມັນປະມານ 10 ເຊັນກໍໄດ້ ອັນນີ້ຕັ້ງມັນໜ້າດິນຊື່ໆ ອັນນີ້ກໍ ໂຕນີ້ນະ ອາດຈະຂຸດໄດ້ ໂຕນີ້ລົງໄວ້ເນາະ ແລ້ວກໍໜ້າກາຂຸດ ໂຕນີ້ກໍເອົາດິນຂຸດລົງມາ ມາໄວ້ພີ້ເນາະ ເພາະມັນ ອັນນີ້ໄປຕັ້ງແບບນັ້ນ ມັນກໍຖືກຝົນມັນຕຽວລົງ. ມາເບິ່ງທາງນີ້ຕໍ່ເນາະ. ແມ່ນບໍ່? ບໍ່ເອົານະ. ຮະ? ພີ້ໄດ້ສອງ ສອງ ຍັບໄປ. ຮະ? ຍັບໄປ ຍັບຕົວນີ້ ຍັບນີ້ ນຳເຂົ້ານີ້ 2 ແມັດ ເອົາເບິ່ງ. ຢູ່ໃນພຽງນີ້ນີ້. 3 ແມັດ 10. ແມ່ນໄດ໋. ມັນດຶງແມ່ນບໍ່ສຸດ. ເພິ່ນມາດຶງໄວ້ ໄດ້ບໍ່ນີ້? ເອີ 2 ແມັດ. ໂອເຄ ວິສອງ ທາງໜ້າສອງ. ນີ້ ຍັງບໍ່ ໜຶ່ງ ເອົາ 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 ໄດ້ ພໍດີຫຼຽວມາເຫັນດ້ານຂ້າງເນາະ ມາແຕ່ທາງ ເຫັນຂ້າງ ງາມ ມັນເຫັນຊົງມັນເດ້ເນາະ ແຕ່ວ່າອັນນີ້ເປັນໄປໜ້າມັນບໍ່ເຫັນຊົງ ມັນຈະຄືແບບວ່າມັນເຂົ້າອອກມັນກໍຈະຄືແບບປະເຈີດປະເຈີໂພດເນາະ ມັນປະເຈີດປະເຈີໂພດ ອັນນັ້ນກໍດີໄປຢ່າງໜຶ່ງ. ແລ້ວກະປິດບັງ ບາງທີຫ້ອງນ້ຳມັນໄຂເອງ ປືດໄປເຮັດ ລັອກບໍ່ດີວ່າຊັ້ນ. ອັນນີ້ຍັງວ່າປິ່ນໜ້າໄປພຸ້ນ ແມ່ນວ່າ ເປັນອັນນີ້ ຖືກບໍ່? ນະ ຖືກຕິ ນີ້ເດ້ ມັນກາຍ ມັນຄືກາຍ. ກໍຄືເຫັນແຕ່ເພິ່ນນີ້ແຫຼະ ຕີແບບຕົງອີ່ຫຼີນີ້ ຕ້ອງຈັບມຸມຈົບດີໃຫ້ມັນຕົງກັນພີ່ນ້ອງ ບໍ່ອື່ນແຄ່ໃສ່ແມັດແທກແວັບໆໆ ຕ້ອງແທກມຸມ ແລ້ວຊິນຳຕົງມາ ມຸມ 360 ອົງສາເລີຍເນາະ ຕ້ອງເອົາແບບ 360 ອົງສາເຕັມເລີຍ ມຸມສີ່ຫຼ່ຽມຈັດຕຸລັດ. ປະມານນີ້ 10 ເຊັນ ໄປສີ່ ເອົາ ນີ້ ໜ່ວຍໄປອີກບໍ່? ໜ່ວຍຕົວນີ້ໄປ ໄປອີກ ໄປ ເອີ ເອົາ ພໍລະ ໄດ້ລະ ນີ້ ກວ້າງແນ່ໜ້ອຍໜຶ່ງ ສີ່ຫຼ່ຽມຈັດຕຸລັດ ໂອເຄ ບາດນີ້ ລື່ນດຳມິນຈັ່ງໃດກໍຄືຊິບໍ່ເປັນຫຍັງ. ໂອ້ຍ ແຕ່ມັນກໍຖືວ່າໂອເຄລະ ບໍ່ພໍເດີ. ແບບ ຕອກນີ້ຕອກສຽງ ປະມານສອງທິດແລ້ວເນາະ ຫຼາຍທິດໜຶ່ງນະ ທິດໜຶ່ງ ທິດໜຶ່ງ ທິດປາຍ ໄປທິດປາຍໄປ. ແຕ່ລະຊ່າງກໍບໍ່ຄືກັນເນາະ ແຕ່ລະຄົນກໍບໍ່ຄືກັນໃດ ໄລ່ 10 ວັນ 11 ວັນນີ້ລະ ນີ້ແຫຼະ. ເອົາມາເບິ່ງຊ່າງສູດໃໝ່ພີ່ນ້ອງເອີຍ. ເອີ ຮອດແລ້ວເຖິງນີ້ມັນແຕກ ງາມ ເຢັນ. ຫົວຫຼັກ ກະແຕຫໍ ກະແຕນ້ຳ. ອີກສາມອັນ. ຜູ້ໃດຜູ້ຊິຢູ່ ຜູ້ຊິໃຊ້ ນ້ອງລິນດາ ນ້ອງກັນຍາ ແມ່ນບໍ່? ແມ່ນ. ແຕ່ຜູ້ໃດ ຜູ້ຮູ້ຈັກມັນນີ້ບໍ່? ແມ່ນ ຜູ້ນ້ອຍໆນັ້ນແຫຼະ. ກັບຜູ້ໃຫຍ່ນີ້ ກັບຜູ້ເທິງເຮືອນນີ້ ສອງຄົນ ນ້ອຍໆເພິ່ນຫັ້ນແຫຼະ. ຕອນນີ້ເພິ່ນກຳລັງດູດນ້ຳພີ່ນ້ອງເນາະ ດູດນ້ຳໃສ່ນ້ຳຖຽງ. ມາແລ້ວ. ມັນເບິດຟອງມັນໄປແລ້ວເນາະ. ມັນຈະເປັນຟອງຕຶດໆເດ້ ຟອງມັນຍັງຢູ່. ກຳລັງຈັບລະດັບນ້ຳພີ່ນ້ອງ ບາດນີ້. ຈັບເດີ ຈັບເດີ ໄດ້ບໍ່? ເອົາ ຂີດໃສ່ຫຼັກນັ້ນ. ເອົາ ໄປ. ເອົາທາງນັ້ນເປັນແບບ. ເອົາ. ໄປ. ເອົາ. ເອົາ. ເອົາ ພີ່ນ້ອງ ບາດນີ້ຫັນມາທາງນ້ອງໆເພິ່ນ. ໂອ້ຍ ເປັນຈັ່ງໃດ ກິນເຂົ້າແລ້ວຫຼືຍັງ? ສະບາຍດີ. ສະບາຍດີ. ປາໂຕ ເອີຍ ລະວັງ ລະວັງ ນັ່ງບໍ່ໄດ້ເດ້. ປາໂຕ ຊິມາແຕ່ໃສນີ້? ຮະ? ມາແຕ່. ເຮັດຫຍັງຫັ້ນນະ? ກິນສົ້ມ. ປາໂຕ ມາເອົາແຕ່ເດິກແທ້ນີ້ພີ່ນ້ອງ. ບໍ່ຢ້ານເຈັບທ້ອງບໍ່? ກິນແລ້ວເຂົ້າ? ຫຶ? ກິນແລ້ວ. ກິນແລ້ວ. ອໍ ເຈົ້າ ແມ່ນຫຍັງນີ້ ເພິ່ນເຮັດຫຍັງອັນນີ້? ຮະ? ເຮັດບໍ່ຮູ້. ເອົ້າ ເຮັດບໍ່ຮູ້. ເຮັດບໍ່ຮູ້. ເຮັດເຮືອນໃໝ່ນ້ອຍ ເຮັດເຮືອນນ້ອຍເຈົ້າ. ຫ້ອງນ້ຳ ຫ້ອງນ້ຳ. ເຮັດເຮືອນນ້ອຍ ບໍ່ແມ່ນ. ເຮັດເຮືອນນ້ອຍ. ປາໂຕ ເພື່ອໄດ້ແບບເນາະ. ກົ້ມເຈົ້າວ່າເອົາແທ້ເອົາວ່າ. ຕ່ຳເດ້ ຕ່ຳ. ເຮັດເຮືອນນ້ອຍສອງຄົນ ເຈົ້ານອນນີ້ ອັນນັ້ນນະ ບ່າວຊິມາຢູ່ນະ ອ້າຍຊິມາຢູ່ຕົວນີ້ ໃຫ້ເຈົ້ານອນນີ້ ໂອເຄບໍ່? ໂອເຄ. ນ້ອຍໆນີ້ນອນໄດ້ບໍ່? ນອນໄດ້ ນອນໄດ້. ອ້າຍຊິມາຢູ່ຕົວນີ້ບາດນີ້ ຊິມາຢູ່ຕົວນີ້ ໃຫ້ເຈົ້າຢູ່ນີ້ເນາະ. ນ້ອງນ້ອຍເຮັດຫຍັງ? ເຮັດກິນບໍ່? ອໍ ເພິ່ນເຮັດກິນ. ກຳລັງໄປ ຈັກໄປຫຍັງ. ເພິ່ນປີ້ງໄກ່ ປີ້ງໄກ່ຄົບໝາ ບໍ່ແມ່ນໝາຄົບ ໄກ່ຄົບໝາ ໝາຄົບໄກ່ ໄກ່ຄົບໝາ. ໝາເພິ່ນຫຼາຍໂຕພີ່ນ້ອງເອີຍ ໄລ່ຄົບ ມັນຫິວອາຫານ ມັນກິນຢູ່ບໍ່ເຂົ້າ? ເຄືອເຂົ້າມັນຢູ່ບໍ່? ມັນກິນ ແຕ່ມັນກັດ ມັນຫຶນກັນ ມັນຕີກັນ ປະມານນີ້ເນາະ. ມື້ອື່ນໄປບໍ່? ໄປເຮືອນນ້ອງອັນນັ້ນ ໄປໃສ? ເຮືອນນ້ອງແນນນາ ເຮືອນແນນນາ ໄປ ໄປບໍ່? ໄປຫຼິ້ນ ໄປຫຼິ້ນນຳນ້ອງແນນນາ. ລັດໄປນີ້ໄດ້ບໍ່? ລັດໄປນີ້ໄດ້ບໍ່? ຮະ? ລັດໄປນີ້ໄດ້ບໍ່? ໄດ້ ໃກ້ໆ. ໂທ້ ໃກ້ໆວ່າຊັ້ນ. ບໍ່ຢາກໄປ ບໍ່ຢາກໄປກໍຢູ່ນີ້. ດຽວມື້ອື່ນເພິ່ນກໍອາດຊິມາຫາເຈົ້າແຫຼະ ມື້ອື່ນເຂົາວ່າ. ນ້ອງແນນນາບໍ່? ແມ່ນ. ເພາະວ່າຂຶ້ນເຮືອນຊຸມເຈົ້າເດ້ມື້ອື່ນ. ອັນນີ້ມື້ນີ້ວັນຫຍັງ? ວັນພະຫັດ ວັນສຸກ. ມື້ອື່ນຟັງເບິ່ງເຂົາ ເພິ່ນເຂົ້າໂຮງຮຽນ. ຈັກໜ້ອຍກໍຊິໄປບອກຄົນ. ມີແຕ່ແລ້ວເຮືອນແລ້ວຊານພຸ້ນແຫຼະ. ເຈົ້າຢາກເຂົ້າໂຮງຮຽນຢູ່ບໍ່? ເຈົ້າຢາກເຂົ້າບໍ່? ໂດຍ ຢາກເຂົ້າ. ຢາກເຂົ້າຢູ່. ແລ້ວເຮືອນແລ້ວກໍຈັ່ງເຂົ້າເດີ. ຕອນນີ້ຖືວ່າ ນັ້ນກ່ອນ ເຂົາເພິ່ນຊິຮັບໄດ໋. ເຂົາບໍ່ຮັບປີນີ້ກໍປີໜ້າເນາະ ບໍ່ເປັນຫຍັງເນາະ. ໄປຖາມຄູເພິ່ນ ເພາະວ່າຕອນນີ້ກາງປີແລ້ວ ບໍ່ຮູ້ວ່າຊິເຂົ້າໄດ້ຫຼືບໍ່. ອາດຊິໄດ້ຢູ່ດອກພີ່ນ້ອງເນາະ. ໂອ້ ແລ້ວເຮືອນນີ້ກໍດົນເຕີບເດ້ນີ້ ປະມານເດືອນສອງເດືອນ ເດືອນໜຶ່ງ ປະມານເດືອນ. ຄັນເພິ່ນເຮັດໄວກໍບໍ່ຮອດເດືອນ ປະມານສອງສາມອາທິດນີ້ແຫຼະ ປະມານນີ້ພີ່ນ້ອງເນາະ. ເອົາ ຕຽມຕົວມື້ອື່ນ ໄດ້ເຮັດກິນຫຍັງເດ້ມື້ອື່ນນີ້ບໍ່? ຮະ? ກິນປາ. ກິນປາ. ໂອ້ ກິນອັນເປັດໄກ່ບໍ່ໄດ້ບໍ່? ໄລ່ຄຸກມາແລ້ວ. ກິນມື້ອື່ນຈັ່ງເຂົ້າ. ມື້ອື່ນພຸ້ນແຫຼະ. ໂອ້ ເພິ່ນຖືຫາ ຖືຜັກຖືຫຍ້າມາແລ້ວ. ຜັກຂະມິກແຖວນີ້ມີບໍ່? ຜັກຂະມິກ. ຮະ? ມີຜັກຫຍັງ? ເບິ່ງໆ ຊຸມເຈົ້າບ້ານເອີ້ນໃຊ່ເນາະ. ເອົ້າ ຜັກຜາດໆ ອັນເດ້ ໃບສີແບບນີ້ນີ້ ໃບສີອັນນີ້ ກິນກັບລາບຫັ້ນເດ້. ບໍ່ມີໃບແບບນີ້ ໃບຜາດໆ ສີເຫຼືອງ. ກິນນ້ຳອີ່ມໂພດ. ເອົ້າ ມັນເປັນໝາກຂາວໆ ນະເດ້ ໝາກມັນຂາວໆ ຫັ້ນເດ້. ໝາກ ມີໝາກ ມີໝາກຂາວ ໆ ມີ. ບ້ານເຈົ້າເອີ້ນຫຍັງເນາະ? ຜັກຂະມິກ ຜັກຂະມິກກິນກັບລາບ. ຜັກຈິກບໍ່? ຜັກຈິກ ອາດຈະແມ່ນ. ໃບສີເຫຼືອງໆ ສົ້ມໆ ອັນນີ້ ປະມານ ໃບແດງໆ ກິນກັບລາບ ຜາດໆ ໃບມັນຜາດໆ. ແມ່ນໆ ມີບໍ່ແຖວນີ້? ມີ. ໃສ່ຢູ່ບ່ອນໃດ? ໄກບໍ່? ບໍ່ໄດ້ໄກບໍ່? ໄກຄືກັນໜ້ອຍໜຶ່ງ. ໄກຄືກັນໜ້ອຍໜຶ່ງ. ຊຸມເຈົ້າໄປເກັບແລ້ວຫຼືຍັງ? ໄປເກັບມື້ນັ້ນ. ໂອ້ ຕົ້ມກິນກໍໄດ້. ແມ່ນໆ ມີແຕ່ຕຽມມື້ອື່ນເນາະ. ມື້ອື່ນຈັ່ງໄປເກັບ. ມື້ອື່ນຍໍເສົາ ພີ່ນ້ອງເອີຍເນາະ. ໂອເຄເນາະ ພີ່ນ້ອງ ກະຖືວ່າມື້ນີ້ທາງຊ່າງເພິ່ນກໍມາເປັນທີ່ຮຽບຮ້ອຍ ພີ່ນ້ອງເນາະ. ທາງງົບທາງຫຍັງກະມາເປັນທີ່ຮຽບຮ້ອຍແລ້ວ. ຈະໄດ້ຂໍຂອບບຸນຂອບຄຸນເດີ ທາງເອື້ອຍລິຊາເພິ່ນ ໃຫ້ທາງນ້ອງໆເພິ່ນອວຍພອນອວຍໄຊໃຫ້ແດ່ ທາງເອື້ອຍລິຊາເພິ່ນເດີ. ເອົາ ຂອບຄຸນຂອບຄຸນເດີ ເອື້ອຍລິຊາ ໃຫ້ມີຄວາມສຸກຄວາມຈະເລີນເດີ. ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີເດີ. ຂອບໃຈຫຼາຍໆເດີ ທີ່ຊ່ວຍອັນນັ້ນເຮັດຫ້ອງນ້ຳເດີ ເບິດສູ່ຄົນນັ້ນແຫຼະເດີ. ກໍຂໍໃຫ້ສຸຂະພາບແຂງແຮງ ເຮັດການອັນໃດກໍໃຫ້ລ່ຳໃຫ້ລວຍເດີ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ. ສາ ສາທຸ. ປາໂຕເຮັດຫຍັງອັນນະ? ຈີ່ເອົາເລີຍບໍ່? ອັນນີ້ມາຫຍັງອັນນີ້? ເຜົາເອົາໂຕນີ້. ອັນນີ້ຊິກິນນະ ເບິ່ງ ນີ້ໃສ່ນີ້. ປາ ມີຫຍັງນີ້? ປາໂຕ ຈັກສຸກຈັກບໍ່? ສຸກຢູ່ບໍ່ອັນນີ້? ບໍ່ໄດ້ສຸກ. ຮະ? ບໍ່ໄດ້ສຸກຊ້ຳ. ໂຕນີ້ບໍ່ໄດ້ສຸກ. ໂອ້ ຢ່າເພິ່ງກິນເດີ ຢ່າເພິ່ງກິນເດີ ເບື່ອເດ້ ມັນບໍ່ທັນສຸກຊ້ຳ. ປີ້ງກ່ອນ ປີ້ງດີໆ. ນີ້ຄືໂຕນີ້ແຮມໆໆ. ຮະ? ສຸກແລ້ວ. ໂອ້ຍ ເບິ່ງນີ້ມັນຍັງຂຽວ ຊິໄປກິນແນວໃດໄດ້ ຮາກສັດອອກເຮັດໃດ? ຈີ່ໃໝ່ ຈີ່ໃໝ່ ປີ້ງໃໝ່ ໃສ່ຖ່ານດີໆ. ກິນບໍ່ໄດ້ແລ້ວລູກ ມັນຍັງບໍ່ສຸກ. ນີ້ມັນຄືນອນໂຄໂລຢູ່ໄກກັນເດ້ບັດນີ້. ອັນນັ້ນຍັງຊິຕົ້ມ. ອໍ ທຳມະດານ້ຳພົດກ່ອນເດ້ຈັ່ງໃສ່. ຍັງບໍ່ທັນພົດຊ້ຳ. ບໍ່ ນ້ຳພົດໃສ່ ເຮົາຈັ່ງເອົາຕອນ ໝາຍເຖິງວ່າເຮົາຕ້ອງຕົ້ມນ້ຳໃຫ້ມັນເດືອດໆກ່ອນ ຈັ່ງເອົາໄກ່ລົງ. ຮະ? ນີ້ ຟືນນ້ອຍແທ້ ເອົາຟືນມາ ຟືນມາອີກ ເອົາຟືນມາອີກໄວ້. ຂຽນຈົດໝາຍລະ ກຳລັງເບິ່ງ ມີຫຍັງອັນ ຈານທ້າວ ມາເລີຍ ໄວໆເດີ. ຈຸໄຟໃສ່ລຸກໆເດີ ດຽວມັນຫາດໄຟເດ້ ຕົ້ມກໍໄດ້ ບໍ່ທຳມະດາເດ້. ສຸກແລ້ວນີ້ນະ ກິນໄດ້. ນີ້ ໄຟໄໝ້ປີ້ງ ປີ້ງແກຣມໆກ່ອນ. ປ້າ ຈູດເອົາເລີຍບາດນີ້. ໂອ້ຍ ໂອ້ຍ ເຮັດບໍ່ສຸກຈັກເທື່ອ ຍໍໄປຍໍມາຢູ່ບາດນີ້. ອັນນັ້ນນະ ກິນໄດ້ບໍ່? ແກະບໍ່ນັ້ນນະ ຢາກະມອງຄືແກະ. ຄ້າງໄວ້ຊັ້ນລະ ກິນໄດ້ໄໝ? ກີ່ປີທີ່ສຸດ. ແຊບບໍ່? ອະລ່ອຍມາກ. ໝານະ ໝາ ໝາ ລະວັງໝາຊິກິນເດ້. ອັນນີ້ ຮະ? ໃສ່ຜັກທຽມ ໃສ່ຜັກທຽມ. ໂດຍ. ເດ້ ເຫັນບໍ່ ຈຸໄຟໃສ່ມັນລຸກໆ ຕອນນັ້ນມັນຫາດໄຟນີ້ ນ້ຳມັນຢາກຄາວໄດ໋ລູກ. ດູໆ ຕ້ອງໃຫ້ນ້ຳຟົດໆ ແລ້ວກະເອົາໄກ່ລົງນຳຫຼັງເທື່ອໜ້າ ມັນຈັ່ງບໍ່ຄາວ. ແລ້ວບໍ່ ໄຟມັນລວກບາດດຽວດາດໆ ຈຸໄຟໃຫ້ແຮງໆ ແລ້ວຖິ້ມຕຸ້ມລົງ ເຜົາກິນ. ອ້າວເນາະພີ່ນ້ອງ ມາຮອດຊ່ວງທ້າຍຄລິບແລ້ວພີ່ນ້ອງເນາະ ກໍຂໍຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ ມາອຸປະຖຳ ຊື້ອຸປະກອນຫ້ອງນ້ຳ ເຮັດເຮືອນເຮັດຊານໃຫ້ແຕ່ລະຄອບຄົວພີ່ນ້ອງເນາະ. ບ່າວນ້ອຍກໍດີໃຈຫຼາຍພີ່ນ້ອງເນາະ ເຫັນແຕ່ລະຄອບລະຄົວເພິ່ນໄດ້ເຮືອນໄດ້ຊານ ໄດ້ຢູ່ບ່ອນຢູ່ບ່ອນເຊົາພີ່ນ້ອງເນາະ. ກໍຖືວ່າມີແຮງຫຼາຍໆ ພີ່ນ້ອງເນາະ ທາງຄອບຄົວເພິ່ນກໍຄືວ່າເພິ່ນກໍດີໃຈຫຼາຍພີ່ນ້ອງເນາະ. ຄືຄອບຄົວນ້ອງໄຂ່ທອງເພິ່ນກໍ ໂອ້ຍ ຫາຢູ່ຫາກິນກັບເພິ່ນກໍດຸພີ່ນ້ອງເນາະ ກໍຊື່ນຊົມຫຼາຍໆ ພີ່ນ້ອງເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.